ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງ ມິສເຕີ ເປມ Channel. ກ່ອນອື່ນກໍຕ້ອງຂອບໃຈສຳລັບທຸກຄົນເນາະ ທີ່ເຂົ້າມາເບິ່ງເປັນກຳລັງໃຈ ແລະກໍຕິດຕາມຊ່ອງ ມິສເຕີ ເປມ Channel. ມື້ນີ້ເຮົາກໍມາຕາມຕໍ່ກ່ຽວກັບກະແສການທ່ອງທ່ຽວໃນລາວເນາະ. ຖືວ່າຄລິບທີ່ຜ່ານມາເຮົາກໍເວົ້າແລ້ວວ່າ ປີ 2024 ຖືວ່າປະເທດໄທເປັນປະເທດອັນດັບໜຶ່ງທີ່ມາທ່ອງທ່ຽວລາວຫຼາຍທີ່ສຸດເນາະ ແລ້ວກໍມີຄົນເຂົ້າມາສະແດງຄວາມຄິດເຫັນຫຼາຍໆມຸມເນາະ. ແຕ່ວ່າມື້ນີ້ເຮົາຊິມາອ່ານຄອມເມັນຜູ້ນີ້ເນາະ ເຮົາຊິມາອ່ານຄອມເມັນເພິ່ນເນາະ. ເພິ່ນວ່າ ຮູ້ວ່າມີນັກທ່ອງທ່ຽວໄທໄປທ່ຽວຫຼາຍ ກໍພາກັນຕ້ອນຮັບດີໆແດ່ ບໍ່ແມ່ນຄອຍຂູດລີດກັນ ຢ່າໃຫ້ຄົນວ່າໄດ້ ຍາດຂ້ອຍກໍຄົນແຂວງອຸດົມໄຊ ຂ້ອຍກໍທ່ຽວໄປບ່ອຍຢູ່ ບໍ່ຢາກໃຫ້ຄວາມສຳພັນມັນສິ້ນສຸດລົງ. ເອົາຄວາມຈິງເນາະ ຄືທຸກໆປະເທດ ຫຼືວ່າທົ່ວໂລກນີ້ນະ ມັນມີທັງຄົນດີ ແລະກະຄົນບໍ່ດີ ຄົນມີນ້ຳໃຈ ຄົນໄຮ້ນ້ຳໃຈ ຄົນເຫັນແກ່ຕົວ ຄົນບໍ່ເຫັນແກ່ຕົວ ມັນມີປົນເປກັນໄປເນາະ. ໂດຍສ່ວນຕົວຂ້ອຍໄປມາກະຫຼາຍປະເທດເນາະ ແລະປະເທດແລກທີ່ຂ້ອຍໄປກໍຄືປະເທດໄທ. ແລະເປັນຫຍັງຂ້ອຍກໍຈຶ່ງໄປປະເທດໄທ? ຍ້ອນວ່າ ໜຶ່ງ ພາສາປາກເວົ້າມັນເຂົ້າໃຈກັນງ່າຍ, ສອງ ອາຫານການກິນມັນກະບໍ່ໄດ້ແຕກຕ່າງກັນປານໃດ, ອັນທີສາມ ໄປມາສະດວກ ໄປມາສະດວກ. ສິ່ງທີ່ອຳນວຍຄວາມສະດວກມັນກະດີເນາະ ຄືປະເທດໄທ. ສະນັ້ນແລ້ວຂ້ອຍເລືອກປະເທດໄທນະ ເປັນປະເທດແລກທີ່ຂ້ອຍໄປທ່ຽວ. ອີກຢ່າງຂ້ອຍກໍມີໝູ່ເປັນຄົນໄທ ມີອ້າຍ ມີເອື້ອຍ ມີອາຈານເປັນຄົນໄທ ທີ່ເພິ່ນແນະນຳການໄປການມາໃນປະເທດໄທ ໃຊ້ເງິນແນວໃດ ຈະໄປບ່ອນນັ້ນແນວໃດ ຈະໄປໝ່ອງນີ້ແນວໃດ ເຮົາຕ້ອງຕໍ່ລົດແບບໃດ ເຮົາຕ້ອງໄປແບບໃດເນາະ. ເພາະວ່າການທີ່ເຮົາຈະໄປທ່ອງທ່ຽວປະເທດໃດໜຶ່ງ ເຮົາຕ້ອງ ຫຼັກໆຄືເຮົາຕ້ອງສຶກສາຂໍ້ມູນບ່ອນທີ່ເຮົາຈະໄປນັ້ນ ແລະກະເວລາເຮົາມາໄປແລ້ວປະເທດນັ້ນ ເຮົາຄວນຖາມກ່ອນຊື້ ຖາມກ່ອນຊື້. ແລະກະປະເດັນມັນກະຄືຮູ້ຫັ້ນແຫຼະເນາະ ນະ ປັດຈຸບັນນີ້ ຄືໄປມາແຕ່ລະປະເທດ ຄືໄທມາລາວນີ້ ແຕ່ກ່ອນນີ້ສາມາດໃຊ້ເງິນບາດໄດ້ ນະ ປັດຈຸບັນນີ້ກໍໃຊ້ໄດ້ຄືກັນເນາະ ແຕ່ເຈົ້າຕ້ອງໄປແລກຢູ່ທີ່ທະນາຄານ ແລ້ວກະຕາມຈຸດທີ່ເຂົາມີແລກໃຫ້. ຄືແຕ່ກ່ອນໃຊ້ກັນແບບສະບາຍເນາະ. ນະ ປັດຈຸບັນນີ້ຄືມັນກໍບໍ່ຄືແຕ່ກ່ອນເນາະ ເພາະວ່າຫຍັງ ລາວກໍຢາກມີສະຖຽນລະພາບໃນການໃຊ້ເງິນຕາເນາະ. ອັນນີ້ກໍຢາກໃຫ້ຄົນທີ່ເບິ່ງຊ່ອງ ມິສເຕີ ເປມ Channel ກໍໃຫ້ເຂົ້າໃຈນຳກັນເນາະວ່າ ລາວກໍຢາກມີຈຸດແຂງເນາະ ກໍຄືຢາກໃຊ້ເງິນໂຕເອງພາຍໃນປະເທດ ໂດຍທີ່ບໍ່ຢາກໃຊ້ເງິນຫຼາຍສະກຸນພາຍໃນປະເທດເນາະ. ອັນນີ້ກໍຢາກໃຫ້ເຂົ້າໃຈເນາະ. ເພາະວ່າຫຍັງ ຄືດຽວນີ້ນັກທ່ອງທ່ຽວໄທນີ້ຍອມຮັບວ່າມາລາວນີ້ຫຼາຍຂະໜາດ. ອັນດັບໜຶ່ງແລກໆ ຄືເງິນໄທນີ້ 1,000 ບາດ ສາມາດແລກໄດ້ເກືອບເນາະ 700,000 ແລ້ວ. ແຕ່ກ່ອນຄື 700,000 ກວ່ານະ ປັດຈຸບັນນີ້ເງິນກໍມີການຫຼຸດລົງເນາະ. ເຖິງວ່າຊິຫຼຸດ ແຕ່ກະຖືວ່າ 1,000 ບາດກະ 600,000 ກວ່າ ເກືອບ 700,000 ເນາະ ກໍຖືວ່າເປັນຈຳນວນເງິນຫຼາຍເດ້. ສະນັ້ນແລ້ວໄປທ່ອງທ່ຽວແຕ່ລະບ່ອນມັນງ່າຍ ແລກສອງສາມພັນກະ ໂອ້ຍ 2 ລ້ານກວ່າແລ້ວເດ້ ຊີ້ນະ. ຄ່າໂຮງແຮມ ຫຼືໂຮງແຮມເນາະ ບ້ານພັກຕ່າງໆ ມັນກໍບໍ່ໄດ້ແພງ. ອາຫານການກິນກະ ຄັນເຈົ້າຢາກໃຊ້ ຄັນເຈົ້າຢາກກິນໂຕທີ່ມັນດີແນ່ນອນເນາະ ເຈົ້າເຂົ້າໄປຮ້ານທີ່ມັນຫຼູ ຫຼືວ່າມັນກະຊິ ລາຄາກະເປັນແນວໜຶ່ງ. ແຕ່ເຂົາເຈົ້າມັກແບບວ່ານັກທ່ອງທ່ຽວມາທ່ອງທ່ຽວ ຢາກຈະຜະຈົນໄພເນາະ ກິນອາຫານແບບສະຕຣີດຟູດຈັ່ງຊີ້ ໃນແຄມທາງເນາະ. ເຮົາສາມາດຊື້ປີ້ງໄກ່ ຊື້ນັ້ນຊື້ນີ້ແຄມທາງໄດ້. ໜຶ່ງ ລາຄາຖືກ, ສອງມາ ລົດຊາດອາຫານກໍບໍ່ໄດ້ແຕກຕ່າງຈາກປະເທດໄທເນາະ. ສະນັ້ນແລ້ວ ສິ່ງທີ່ຂ້ອຍວ່າ ເປັນຫຍັງມັນບໍ່ແປກ ຈຶ່ງມີນັກທ່ອງທ່ຽວໄທມາທ່ຽວປະເທດລາວຫຼາຍໃນຊ່ວງນີ້. ໜຶ່ງ ຄ່າເງິນລາວມັນອ່ອນ, ສອງ ອາຫານກໍບໍ່ແພງ, ສາມ ອາຫານກໍຖືກປາກຄົນໄທຄືກັນເນາະ. ເພາະວ່າຄົນໄທຄົນລາວນີ້ກິນອາຫານກໍບໍ່ໄດ້ແຕກຕ່າງກັນປານໃດ. ຄັນເຈົ້າຈະກິນພິດຊາ ຢູ່ລາວກໍມີພິດຊານະ. ເຈົ້າຈະກິນສະເຕັກກໍມີສະເຕັກ, ຕ່າງແຕ່ວ່າຕ້ອງເຂົ້າຮ້ານອາຫານເນາະ, ກໍແຄ່ນັ້ນເນາະ. ສຳລັບຄລິບນີ້ກໍຄືນີ້ແຫຼະ, ເພາະວ່າຫຍັງ ເຮົາຢາກມາຂອບໃຈເນາະ ນັກທ່ອງທ່ຽວໄທທີ່ມາທ່ຽວລາວໃນຊ່ວງນີ້. ຂ້ອຍເອງໃນນາມຄົນລາວກໍຢາກຈະຂອບໃຈຄົນໄທທີ່ມາອຸດໜູນ ມາທ່ອງທ່ຽວ ແລະກະມາໃຊ້ຈ່າຍ ເຮັດໃຫ້ເສດຖະກິດເມືອງລາວຄ່ອຍໆດີຂຶ້ນເນາະ.